ລາວຟຸດບອລ ຍິນດີນຳສະເໜີ. 5 ປີ 9 ເດືອນ ມື້ທີ່ລໍຖ້າມາດົນນານ, ໃນທີ່ສຸດແມນເຊສເຕີຢູໄນເຕັດກໍເຮັດມັນໄດ້ແລ້ວ. ມັນເປັນມື້ທີ່ພິເສດທີ່ສຸດສຳລັບແຟນບານປີສາດແດງ, ມື້ທີ່ລໍຖ້າມາດົນນານ ແລະ ຈື່ບໍ່ໄດ້ແລ້ວວ່າແຟນບານແມນເຊສເຕີຢູໄນເຕັດກັບຄັ້ງສຸດທ້າຍທີ່ມີບັນຍາກາດແບບນີ້ ແລະ ມີຄວາມສຸກກັບການຄວ້າແຊ້ມມັນເກີດຂຶ້ນໃນຕອນໃດ. ວິນາທີທີ່ນັກເຕະໄດ້ຊູຖ້ວຍແຊ້ມໃບນີ້, ແຟນບານປີສາດແດງໂຄດມີຄວາມສຸກເລີຍລະ. ຫຼັງຈາກທີ່ບໍ່ໄດ້ແຊ້ມລາຍການໃດເລີຍມາເກືອບ 6 ປີແລ້ວ ແລະ ຍັງເປັນຖ້ວຍແຊ້ມຖ້ວຍທຳອິດຂອງເທນຮາກໃນຖານະຜູ້ຈັດການທີມຂອງຢູໄນເຕັດ. ຂະໜາດເຈົ້າໂຕຍັງເຂົ້າມາຄຸມທີມບໍ່ຮອດປີເທື່ອ, ແຕ່ກໍສາມາດພາທີມຄວ້າແຊ້ມທຳອິດໃນຮອບ 6 ປີມາໄດ້. ເຫຼົ່ານັກເຕະທີ່ມີແພດຊັນ, ມີຄວາມດຸດັນ, ມີຄວາມມຸ່ງໝັ້ນໃນການຫຼິ້ນ. ຄາເຊມິໂຣທີ່ຫຼາຍຄົນບອກວ່າມາເພື່ອເງິນ, ເອົາມາເຮັດເດີນັກເຕະຄົນນີ້ມັນໝົດແລ້ວ, ແຕ່ມັນບໍ່ເປັນແບບນັ້ນເລີຍ. ຈັງຫວະມີແພດຊັນ, ເອີ້ນສຽງເຮຈາກແຟນບານ, ຍົກລະດັບເພື່ອນຮ່ວມທີມໄດ້ໂຄດດີ, ຫຼິ້ນໄດ້ໂຄດດຸດັນ, ກ້າແລກກ້າສ່ຽງ. ບຣູໂນ່ທີ່ຍັງຄົງສຳຄັນກັບທີມສະເໝີ, ລົງຫຼິ້ນເທື່ອໃດແລ່ນບໍ່ມີໝົດ. ເຟຣດທີ່ແລ່ນທົ່ວສະໜາມຄຸມແດນກາງໄດ້ດີ. ເວັກຮວດທີ່ເປັນກອງໜ້າທີ່ຊ່ວຍແນວຮັບ, ຊ່ວຍແນວລຸກ, ຊ່ວຍກອງກາງ, ເອີ້ນໄດ້ວ່າເຮັດທຸກຢ່າງໃຫ້ກັບທີມແລ້ວ. ແອນໂທນີທີ່ລາກບານລັອກຫຼົບ, ຄວາມໝັ້ນໃຈເລີ່ມກັບມາ. ແຣດຟອດທີ່ຍັງຍິງບໍ່ຢຸດ ແລະ ຮ້ອນແຮງແບບລຸກເປັນໄຟຢູ່. ລຸກຊໍທີ່ຢຸດເອົາມິລອນໄດ້ຢູ່ໝັດ, ສະກັດບໍ່ປ່ອຍ, ບໍ່ຍອມໃຫ້ລໍຜ່ານງ່າຍໆ. ດາໂລທີ່ຈັບແມັກຊິແມັງທີ່ເປັນໂຕປ່ວນໄດ້ດີພໍສົມຄວນ. ວາລານທີ່ຍັງຄົງບັນຊາແນວຮັບ, ສະກັດບານຄູ່ແຂ່ງ. ລິຊັນໂດທີ່ຍັງເຂົ້າສະກັດບານແບບດຸດັນ, ກ້າເອົາໂຕເຂົ້າສ່ຽງແລກຕີນຄູ່ແຂ່ງຄືເກົ່າ. ເດເຄອາຍັງຄົງເຊບ ແລະ ຍັງຄົງເວີຄາດຢູ່ຕະຫຼອດ. ໂຕສຳຮອງຢ່າງຊານໂຊກໍຫຼິ້ນໄດ້ດີ, ຊາບິດເຊີຍັງຄົງຄວາມຄາດໃນແດນກາງ. ວານວິຊາກ້າລົງມາເພື່ອຢຸດແມັກຊິແມັງໂດຍສະເພາະ. ແມັກໄກວທີ່ລົງມາລໍຖ້າຊູຖ້ວຍໃນຖານະກັບຕັນທີມ. ນັກເຕະທຸກຄົນຫຼິ້ນເພື່ອທີມ, ຫຼິ້ນເພື່ອແຟນບານ, ຫຼິ້ນເພື່ອເທນຮາກ, ຫຼິ້ນເພື່ອກາສະໂມສອນທີ່ຢູ່ໃນເອິກ. ຈາກທີມທີ່ຢູ່ອັນດັບທີ 20 ຫຼັງຈາກເສຍສອງນັດໃນຊ່ວງຕົ້ນລະດູການ, ກັບກາຍມາເປັນທີມລຸ້ນແຊ້ມເຖິງສີ່ຖ້ວຍ ແລະ ຄວ້າໄປໄດ້ແລ້ວໜຶ່ງແຊ້ມ. ພາບໜ້າປະທັບໃຈຂອງເວັກຮວດທີ່ເຈົ້າໂຕນັ່ງເບິ່ງແຟນບານແລ້ວຍິ້ມຢູ່ບ່ອນນັ້ນ ຫຼັງຈາກທີ່ທີມຄວ້າແຊ້ມ, ເພາະເຈົ້າໂຕຍັງບໍ່ເຄີຍຄວ້າຖ້ວຍແຊ້ມໃນອາຊີບບານເຕະມາກ່ອນເລີຍ. ພາບເທນຮາກກັບທ່ານເຊີຖ່າຍຮູບຄູ່ກັນກັບຖ້ວຍແຊ້ມ ມັນເຮັດໃຫ້ແຟນບານຜີແດງຍິ້ມບໍ່ຢຸດ. ສຸດທ້າຍແລ້ວ, ການໄດ້ແຊ້ມຄາຣາບາວຄັບໃນຄັ້ງນີ້ ມັນຈະເປັນຈຸດເລີ່ມຕົ້ນຂອງຄວາມສຳເລັດ ຫຼື ຈະໄດ້ແຕ່ຖ້ວຍດຽວໃນປີນີ້ ມັນບໍ່ມີໃຜຮູ້. ຮູ້ແຕ່ວ່າມີແຕ່ຄຳວ່າຂອບໃຈນັກເຕະທຸກຄົນ, ຂອບໃຈສະຕາຟໂຄ້ດ, ຂອບໃຈທຸກຄົນໃນສະໂມສອນສຳລັບທຸກສິ່ງທຸກຢ່າງ ທີ່ເຮັດໃຫ້ແຟນບານມີຄວາມສຸກ, ມີຄວາມຫວັງ, ມີຄວາມເຊື່ອໝັ້ນໃນໂຕຂອງທີມອີກຄັ້ງ. ແລະ ນີ້ຄືແມນເຊສເຕີຢູໄນເຕັດ, ທີມທີ່ຄວ້າແຊ້ມຄາຣາບາວຄັບໃນປີນີ້. 5 ປີ 9 ເດືອນ ມື້ທີ່ລໍຖ້າມາດົນນານ, ໃນທີ່ສຸດກໍເຮັດໄດ້ສຳເລັດແລ້ວ.